ງເດ້? ຕຳໜໍ່ໄມ້. ຊົງຊິເປັນຕາແຊບແທ້ເນາະ. ແດງເດືອດພີ່ນ້ອງ ກໍເລີຍບໍ່ໄດ້ອັນວ່າສາຍກ້ອງໄປຫາລາວ ມັນເດັກນ້ອຍບໍ່ໄດ້ເດ້ພີ່ນ້ອງເນາະ. ໂອ້ ລະມັດລະວັງອີ່ຫຼີຕໍ່ຊ່ວງນີ້ ຖ່າຍວຽກຖ່າຍງານຫຍັງກໍຍາກເນາະ. ໂດຍ. ຫ້ວຍ ຄືຄວັນໄຟກຸ້ມໆແທ້. ເອີ ເນາະ ເອົາມາ ທາງບ່າວເຜິ້ງມາເນາະ. ຂອບໃຈບ່າວເຜິ້ງຫຼາຍໆ ພີ່ນ້ອງເອີຍເນາະ. ດີໃຈນຳເລີຍ. ອັນນີ້ປາແດກເນາະ. ແມ່ນ. ແກະບໍ່? ໂດຍ ໂດຍ ເອົາແກະເບິ່ງຢູ່ຫັ້ນເນາະ. ໂອ້ ໂອ້ ໄດ້ແພັບຖົງບັກໃຫຍ່ໜຶ່ງ ອັນນີ້ພີ່ນ້ອງເອີຍເນາະ. ອີຊີຢ່າງດີເລີຍ. ໂດຍ. ແພັບຖົງໜຶ່ງເນາະ. ອ່ານເບິ່ງກ່ອນພີ່ນ້ອງເອີຍ ຄົບຢູ່ບໍ່? ອັນນີ້ນ້ຳຢາລ້າງຖ້ວຍເນາະ. ລ້າງຈານ. ຄົບ. ເບິ່ງກ່ອນເດີເນາະ ວ່າຈັນໄລ່ເບິ່ງກ່ອນ. ແມ່ເພິ່ນສັ່ງມາ ກໍຊິມີ ແຫຼະ ໂດມີເປີດາ ຢາຊາຫົວເດີນັ້ນເດີ. ໂດຍ. ເອົາໄວ້ຊາຫົວ. ໂດຍ. ສະກອດໄບພີ່ນ້ອງເອີຍ. ໂດຍ. ເດີ ແພັບຖົງໃຫຍ່ ໝົດເລີຍເງິນເຈົ້າ ເຮົາໄປຢ້ຽມນ້ອງບ່າວຕະຫຼົກນະ. ເປັນແນວໃດ ເປັນແນວໃດ ລາວໄປຢ້ຽມລາວ ລາວຈື່ເຈົ້າຢູ່ບໍ່? ຈື່. ລາວດີໃຈ. ຕອນທຳອິດນັ້ນເຮົາມາຕໍ່ໜ້າຄຸກນັ້ນ ເຮົານ້ຳຕາໄຫຼ. ນ້ຳຕາໄຫຼຊຶ້ງໂລດແຫຼະແບບນີ້. ໄປເຫັນລາວ ພັດລາວເຫັນເຮົາ ລາວດີໃຈ. ເຮົາກໍບໍ່ໄຫ້ອີກ. ລາວຖາມຫຍັງຢູ່ບໍ່? ຖາມຫາ ລາວຖາມ ລາວບອກວ່າໃຫ້ບອກບ່າວຕະໂລເດີ ຄັນຍັງເອົາໄວ້ດົນນີ້ຕາຍ. ເຮົາກໍໂຕລາວແບບນີ້ ແບບນີ້ ລາວສັ່ນ ລາວເປັນລອຍບໍ່? ສັ່ນໝົດ. ແຕ່ລາວໄປຢູ່ນັ້ນບໍ່ມີໃຜມາຢາມເລີຍ. ເຮົາໄປຄັ້ງແລກເຮົາແຫຼະ ໂດດນະລີເຮົາຖ້າ ລາວບໍ່ກ້າອອກ ລາວຄິດບໍ່ແມ່ນ ລາວຢ້ານວ່າບໍ່ແມ່ນພີ່ນ້ອງ. ແມ່ນ ບໍ່ເຄີຍ. ສາມເທື່ອເຂົາໄປເອົາ ລາວຈຶ່ງອອກ. ບອກຢູ່ບໍ່ວ່າ ອອກກະເບື້ອງນີ້ກະເຂົາຈັບ ເບື້ອງນີ້ກະເຂົາຈັບ ລາວຍ່າງ ລາວຍ່າງບໍ່ໄດ້ ເຊັດໆ ແມ່ນ. ໂອ້ຍ ພີ່ນ້ອງເນາະ ຂອບໃຈທາງສາວປັນຫຼາຍໆເນາະ ທີ່ເປັນທຸກສິ່ງທຸກຢ່າງເລີຍ ອັນນີ້ພີ່ນ້ອງເອີຍເນາະ ບໍ່ວ່າຊິທັງຕະໂລະ ແລະກະທັງຄຳດີ. ລຸ້ນກັນມື້ອື່ນເດີຊະເດີ. ໂດຍ. ເນາະ ດຽວຊິມາຍິນດີນຳອີກ. ໂດຍ. ເນາະ ຍິນດີທັງຜູ້ຂາຍໃຫ້ ແລະກະຍິນດີກັບນ້ອງຄຳດີນຳເນາະ. ໂດຍ. ທີ່ ເນາະ ກ່ອນອື່ນເດີພີ່ນ້ອງເອີຍເນາະ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ຕອນນີ້ທາງບ່າວຈັນຢູ່ທີ່ບ້ານສະເທິມພີ່ນ້ອງເອີຍເນາະ ມາຫານ້ອງຄຳດີອີກຄືເກົ່າມື້ນີ້ພີ່ນ້ອງເອີຍເນາະ. ພໍດີມີທາງແມ່ໃຈບຸນເນາະ ຈາກປະເທດສະວິດເຊີແລນພີ່ນ້ອງເອີຍເນາະ ແມ່ຜູ້ທີ່ເຮັດເຮືອນສ້າງຊານໃຫ້ທາງນ້ອງຕະໂລະເພິ່ນນັ້ນແຫຼະເນາະ. ມື້ນີ້ເພິ່ນຝາກເຄື່ອງຢູ່ຂອງກິນຫຼາຍຢ່າງຢູ່ພີ່ນ້ອງເອີຍເນາະ ບໍ່ວ່າຊິເປັນປາແດກ ແປ້ງນົວ ເກືອ ໝາກພິກ ມາມ່າ ປາກະປ໋ອງ ພີ່ນ້ອງເອີຍເນາະ ກະຫຼາຍຢ່າງຢູ່. ກ່ອນອື່ນເດີພີ່ນ້ອງເອີຍເນາະ ກະຕ້ອງຂໍຂອບອົກຂອບໃຈ ຂອບພະຄຸນທາງແມ່ຫຼາຍໆເນາະ ທີ່ອຸດໜູນຮ້ານແມ່ນ້ອງເຊີເພິ່ນ ແລ້ວກະທີ່ເອີ້ນໃຊ້ບ່າວຈັນໃຫ້ເປັນສະພານບຸນໃຫ້ເນາະ. ກະຂໍໃຫ້ທາງແມ່ຈົ່ງຢູ່ດີມີແຮງ ຈົ່ງມີແຕ່ຄວາມສຸກຄວາມຈະເລີນ ທາງກາຍແລະໃຈ ພີ່ນ້ອງເອີຍເນາະ ກະສາທຸເນາະ. ກັບມື້ນີ້ທາງບ່າວຈັນຢາກມາຖາມເລື່ອງອັນເອື້ອຍ ອັນແປວ່າສາວປັນປັນເພິ່ນນີ້ແຫຼະພີ່ນ້ອງເອີຍເນາະ. ເວົ້າມື້ນັ້ນວ່າໃຫ້ຊື່ໆ ແລ້ວວ່າພີ່ນ້ອງເອີຍ ລາວກະບໍ່ກ້າເວົ້າລາຄາເນາະ ມື້ນັ້ນພີ່ນ້ອງເອີຍ. ແລ້ວກະເພິ່ນໄດ້ລົມນຳບ່າວຊຽງຮຽບຮ້ອຍແລ້ວເນາະ ເລື່ອງລາຄົງລາຄາ ໄດ້ຍິນວ່າ 20 ລ້ານວ່າຊັ້ນພີ່ນ້ອງເນາະ. ກະຖືວ່າ ໂອ້ ເນາະ ຖືວ່າກະທຳມະດາຢູ່ສ່ຳນັ້ນພີ່ນ້ອງເອີຍ. ດິນລາວກະງາມເນາະ ລາວກະຕ່າງໄຮ່ຫັ້ນແຫຼະເນາະ ຕ່າງໄຮ່ຕ່າງຢູ່ຫັ້ນແຫຼະວ່າຊັ້ນຊະ. ຟັງເບິ່ງມື້ອື່ນວ່າຊັ້ນເນາະ ເຫັນບ່າວຊຽງເພິ່ນຊິນັດທາງນາຍບ້ານບໍ່ ຫຼືວ່າມາຈົດເນາະ ໃບມອບກຳມະສິດ ພີ່ນ້ອງເອີຍ ມອບກຳມະສິດທີ່ດິນໃຫ້ເປັນຂອງທາງນ້ອງຄຳດີເພິ່ນເນາະ. ຈັກຊິອອກຊື່ໃຜແຫຼະ ຈັກຊິຊື່ນ້ອງຄຳດີ ຫຼືວ່າຈັກຊິຊື່ພໍ່ຊື່ແມ່ ກະ ເປັນຜູ້ຊາຍກໍອາດຈະຊື່ນ້ອງຄຳດີເອງຫັ້ນແຫຼະເນາະ ເພາະວ່າໜ້າຊິໄດ້ເປັນຜູ້ລ້ຽງພໍ່ລ້ຽງແມ່ວ່າຊັ້ນຊະ ອະນາຄົດເນາະ. ເອົ້າ ພີ່ນ້ອງເອີຍ ມື້ນີ້ສາວປັນປັນເພິ່ນກໍມາພີ້ ອັນສາວປັນປັນ ປັນສົມຊື່ອີ່ຫຼີພີ່ນ້ອງເອີຍ ທາງສາວເພິ່ນກໍໄດ້ເນາະ. ສະບາຍດີເດີເນາະ. ນ້ອງເພິ່ນ ພໍ່ແມ່ຢູ່ຢູ່ບໍ່ມື້ນີ້? ພໍ່ແມ່ລາວໄປເສຍຫຍ້າ. ເສຍຫຍ້າແລ້ວ. ອໍ ບໍ່ຢູ່ຊ້ຳ ຢູ່ແຕ່ລາວຜູ້ດຽວມື້ນີ້. ເອົາ ຊັ້ນນັ້ນຟັງສຽງເຈົ້າແດ່ຊະພີ່ນ້ອງເອີຍເນາະ. ໃຈດີເດ້ເພິ່ນນີ້ເນາະ ຊ່ອຍເຫຼືອທາງຕະໂລະຕະຫຼອດມາ ແລ້ວກໍຍັງມາຊ່ອຍນ້ອງອັນຄຳດີນີ້ອີກຢູ່ເນາະ. ສະຫຼຸບແລ້ວໄດ້ລາຄາແລ້ວເນາະ. ໂດຍ. ເທົ່າໃດມື້ໃດ? 20 ລ້ານ. 20 ລ້ານ. ໂດຍ. ເນາະ ທາງບ່າວຊຽງເພິ່ນ ອັນນີ້ບ່າວຈັນກໍຍັງບໍ່ທັນໄດ້ອັນຖາມທາງບ່າວຊຽງວ່າເພິ່ນງົບພວງພໍແລ້ວບໍ່ພີ່ນ້ອງເອີຍ ຫຼືວ່າຈັ່ງໃດເນາະ. ໜ້າຈະພໍແຫຼະ ຄຳວ່າມື້ອື່ນນີ້ນັດກັນເນາະ ແມ່ນບໍ່? ໂດຍ ລາວວ່າພໍແລ້ວ. ພໍແລ້ວ. ໂອ້ ແຕ່ລາວເມືອບ້ານກ່ອນ. ໂອ້ ດີໃຈ ດີໃຈຊັ້ນພີ່ນ້ອງເອີຍເນາະ. ງົບຊື້ທີ່ດິນໄດ້ແລ້ວ. ໂດຍ. ມື້ອື່ນນີ້ກໍຊິເປັນນັດທາງນາຍບ້ານນາຍຫຍັງມາຈົດນາຍຫຍັງເນາະ. ໂດຍ. ມາວັດມາແທກ ກໍຈົດທາງຊ້າຍທາງຂວາ ຕິດຂອງໃຜຂອງໃຜ ແລ້ວກໍເປັນໃບມອບກຳມະສິດວ່າຊັ້ນຊະ. ໂດຍ. ເນາະ ເປັນຂອງທາງນ້ອງຄຳດີບໍ່ ເຈົ້າຊື່ຜູ້ທີ່ຈະມາຢູ່ນີ້? ແມ່ນ ຄຳດີກັບພໍ່ລາວ. ຄຳດີກັບພໍ່ເນາະ. ຢ້ານວ່າຊຽງເພິ່ນຊິເອົາຜູ້ໃດເປັນຜູ້ຄອບຄອງຫັ້ນນະພີ່ນ້ອງ. ໂດຍ. ຈັກຊິເອົາຊື່ນ້ອງຄຳດີບໍ່ ຫຼືວ່າຊື່ພໍ່ເນາະ. ໂດຍ. ກະຢູ່ກັບຄອບຄົວຫັ້ນແຫຼະເນາະ. ແມ່ນ. ບໍ່ແມ່ນວ່າຊິໃຫ້ແຕ່ຜູ້ດຽວ. ໂດຍ. ຢູ່ນຳກັນແບບຄອບຄົວໃຫຍ່ໆເລີຍແຫຼະພີ່ນ້ອງເອີຍເນາະ. ສ່ວນບ້ານເຮືອນຊານຊິໄດ້ບໍ່ ຫຼືວ່າຈັ່ງໃດ ກະເອົາທີ່ດິນກ່ອນເນາະ. ໂດຍ. ພີ່ນ້ອງ ຮອບນີ້ເອົາດິນກ່ອນ. ໂດຍ. ກະຕ່າງໃຫ້ເນາະ. ໂດຍ. ຕ່າງຊ່ອຍລາວເນາະ. ໂດຍ. ຖ້າວ່າຂາຍດີນີ້ກໍບໍ່ໄດ້ເດ້ລາຄາ ເຮົາເນາະ ແນະນຳໃຫ້ລາວຢູ່ພຸ້ນແລ້ວ ແຕ່ລາວເວົ້າອີ່ຕົນເຮົາແດ່ ເຮົາຢາກຢູ່ດິນເຈົ້າ. ລາວກໍເລີຍຈຳເປັນ. ເນາະ ໂອ້ຍ ພີ່ນ້ອງເອີຍ ກະຊິໃຫ້ຊື່ໆ ກໍຄືວ່າໂພດເນາະ. ໂດຍ. ກໍເລີຍເອົາເປັນລາຄານຳແດ່ວ່າຊັ້ນຊະ ເພາະວ່າຄືມື້ກີ້ນີ້ແຫຼະພີ່ນ້ອງ ທາງບ່າວຈັນເຂົ້າໄປຫາຕະໂລະເພິ່ນເນາະ ທາງເຮືອນຂອງສາວປັນເພິ່ນນີ້ກະຍັງບໍ່ແລ້ວຊ້ຳ. ໂດຍ. ເນາະ ປ້າ ເຫັນວ່າສັ່ງຫຼັງຄາເທົ່າໃດກໍ ສະເພາະອັນມຸງນະ 30. ໂອ້ ໂຈ້ ບໍ່ພໍຊ້ຳເນາະ. ໂດຍ. ຂາຍດິນຍັງບໍ່ພໍຢູ່. ໂດຍ. ຂາຍດິນຕອນນີ້ໃຫ້ຍັງບໍ່ພໍຢູ່ພີ່ນ້ອງເອີຍເນາະ ກະຫາແນວອື່ນໃສ່ອີກເນາະ. ໂດຍ. ອັນນີ້ຖືວ່າເປັນການຊ່ອຍເຫຼືອນ້ອງເພິ່ນອີກ. ໂດຍ. ຕ່າງຊ່ອຍ ຕ່າງຂໍຕ່າງໃຫ້ວ່າຊັ້ນຊະ. ໂດຍ. ເອົາ ມື້ນີ້ມີແນວມາໃຫ້ນ້ອງເພິ່ນ. ໂດຍ. ເນາະ ພີ່ນ້ອງເອີຍ ໂອ້ ຫຼາຍຢ່າງຢູ່ເນາະ ມັນມີຫຍັງອີກແດ່ພີ່ນ້ອງ. ອ່ະເນາະ ດຽວເຮົາໄປຫານ້ອງເພິ່ນນຳກັນ ອັນສາວປັນມີຫິ້ວຊ່ອຍແດ່. ໂອ້ຍ ພີ່ນ້ອງເນາະ ໂອເຄ ດີໃຈ ໄດ້ແລ້ວເນາະ ໄປ ພີ່ນ້ອງ ຂຶ້ນໄປເບິ່ງຢູ່ເນາະ. ເນາະ ໂອ້ ກິນເຂົ້າກັບຫຍັງເດ້? ໜໍ່ໄມ້ ຊົງຊິເປັນຕາແຊບແທ້ເນາະ. ແດງເດືອດພີ່ນ້ອງ ກໍເລີຍບໍ່ໄດ້ອັນວ່າສາຍກ້ອງໄປຫາລາວ ມັນເດັກນ້ອຍບໍ່ໄດ້ເດ້ພີ່ນ້ອງເນາະ. ໂອ້ ລະມັດລະວັງອີ່ຫຼີຕອນຊ່ວງນີ້ ຖ່າຍວຽກຖ່າຍງານຫຍັງກໍຍາກເນາະ. ໂດຍ. ໂອ້ຍ ຄືຄວັນໄຟກຸ້ມໆແທ້. ເຮັດກິນບໍ່? ຢ້ານແມ່ເຖົ້າເຮັດກິນ. ໂອ້ ເບິ່ງໆ ແມ່ຕູ້ນີ້ເຮັດກິນ. ເພິ່ນຢູ່ກັບຜູ້ໃດເນາະ? ໂອ້ ຍາຍເພິ່ນພຸ້ນ ແມ່ນ ອາບນ້ຳຢູ່ພີ່ນ້ອງເອີຍ ຍາຍອາຍະເພິ່ນເນາະ. ແມ່ນ. ຄວັນໄຟລຸມກຸ້ມກົ້ວຢູ່. ໂອ້ ໄປເນາະ ຂຶ້ນລົດເຈົ້ານະ ຂຶ້ນໄປແປພາສາໃຫ້ແດ່. ໂດຍ. ເນາະ ເອົາ ມາ ທາງບ່າວເຜິ້ງມາເນາະ ຂອບໃຈບ່າວເຜິ້ງຫຼາຍໆ ພີ່ນ້ອງເອີຍເນາະ. ໄປເນາະ ຂຶ້ນໄປເບິ່ງກ່ອນ. ແມ່ເພິ່ນສັ່ງເຂົ້າຂອງມາໃຫ້ມື້ນີ້ນະ. ອຶບ ໂອ້ ອຶບ ຢູ່ມຸມມືດອີກແລ້ວພີ່ນ້ອງເອີຍເນາະ. ລາວບໍ່ໄດ້ເຈັບບໍ່ໄດ້ຫຍັງ ແລະ ຄໍຢາກຍ່າງຕະຫຼອດ. ອໍ ລາວຢາກຍ່າງບໍ່ຫາມ? ແມ່ນ. ສະບາຍດີປ້າລຸງກ່ອນ. ສະບາຍດີ ສະບາຍດີ. ອັນເຈົ້າໄປຢູ່ຝັ່ງທາງນັ້ນ ອັນສາວ ມັນມືດທາງນີ້ ບໍ່ເຫັນໜ້າ. ໃຄແນ່ທາງນີ້ພີ່ນ້ອງເອີຍເນາະ. ເຮົາຖາມວ່າເຈັບບ່ອນໃດບໍ່ແລ້ວ ຫົວກໍບໍ່ໄດ້ເຈັບ ບໍ່ເຈັບລະ ແມ່ນ ເນາະ ມີແຕ່ຢາກຍ່າງ ລຸກນີ້ໄດ້ບໍ່? ລຸກຢືນນີ້ໄດ້ບໍ່? ແລ້ວ ເຮົາກັບບ່າວສຽງຫາຍ ລາວບໍ່ລຸກອີກໄດ໋ ຢ້ານເນາະ ແມ່ນ ຢ້ານມັນຍັງບໍ່ທັນຕໍ່ ບໍ່ທັນອັນນັ້ນຄັກຫັ້ນນະ ແມ່ນ ຢ້ານມັນຂະລຸຍກຸຍກິ້ວໄປອີກ ແມ່ນ ໂອ້ ພີ່ນ້ອງ ຈະໄດ້ໄປນອນຢູ່ສະຫວັນນະເຂດອີກແລ້ວ ແມ່ນ ມື້ຜ່າຕັດກະຢ້ານນະ ເລືອດຫຼາຍ ອໍ ເຈົ້າກໍເບິ່ງນຳເພິ່ນບໍ່? ແມ່ນ ເປັນຕາຢ້ານ ເນາະ ລາວ ຄືຂ້ອຍນີ້ບໍ່ກ້າເບິ່ງເດ້ ຂ້ອຍເດ້ ຢ້ານ ເບິ່ງ ເກັ່ງຢູ່ ສະໝໍແພດໝໍພັງເຮົາກໍໄດ້ ພີ່ນ້ອງເອີຍເນາະ ບ່າວຊຽງເພິ່ນມາຫາແລ້ວບໍ່ມື້ນີ້? ຍັງ ຍັງຢູ່ ໂດຍ ລາວນັດໄວ້ຕັ້ງແຕ່ມື້ລາວຊິເມືອພຸ້ນບໍ່? ໂດຍ ໂອ້ ວ່າວັນ ລາວເວົ້າສອງສາມມື້ເຮົາຊິໄດ້ຂຶ້ນອີກ ຊິຂຶ້ນມາທຳການ ໂດຍ ຈົດອັນນີ້ເນາະ ໂດຍ ຈົດໃບຕາດິນຫຍັງນີ້ໃຫ້ ຂຶ້ນມາແລ້ວລາວນັດ ອັນນີ້ລາວຍັງບໍ່ທັນນັດ ມັນກໍຕ້ອງໃນບົງໃນບ້ານອີກໄດ໋ນີ້ເນາະ ໂດຍ ໂດຍ ຕ້ອງອັນ ໃນບ້ານມັນ ຄົນໃດໃນບ້ານເຈົ້າ? ຢູ່ໃສເຮືອນເພິ່ນ? ເຮືອນເພິ່ນ ເຮືອນສອງຊັ້ນນັ້ນເດ້ ບ່ອນເຂົາຊື້ກ້ວຍຕະບິດ. ອໍ ຢູ່ ທາງຂຶ້ນເຮືອນພໍ່ບ້ານເລີຍນະ ຕໍ່ໜ້ານັ້ນເລີຍ. ເນາະ ເພາະວ່າການທີ່ເຮົາຈະມອບໃບກຳມະສິດອີ່ຫຍັງນີ້ ກໍຕ້ອງມີນາຍບ້ານເນາະ ມາປະທັບຕາ ແລ້ວຕ້ອງໄດ້ຈ່າຍເງິນໃຫ້ເພິ່ນອີກເດ້ນີ້ ພີ່ນ້ອງເອີຍ. ເທົ່າໃດກໍ 22% ບໍ່ ພີ່ນ້ອງ ຂອງມູນຄ່າເນາະ 20% ຂອງມູນຄ່າ ກະຄຳວ່າ 20 ລ້ານນີ້ກະຊິປະມານ 2 ລ້ານເນາະ ເອົາໃຫ້ເພິ່ນ. ໂດຍ ຈັກ ດຽວວ່າຈັນຊິຖາມທາງບ່າວຊຽງເພີ່ມອີກວ່າເພິ່ນງົບຫຍັງພໍຄັກແນ່ແລ້ວບໍ່? ໂດຍ ຍັງຂາດເທົ່າໃດເນາະ? ໂດຍ ກະມື້ອື່ນພຸ້ນແຫຼະຊະ ພີ່ນ້ອງເອີຍ. ໂດຍ ມື້ນີ້ໜ້າຊິບໍ່ທັນເນາະ. ແມ່ນ ລາວຫາກະມາມື້ນີ້ບໍ່? ບໍ່ ໜ້າຊິມາມື້ນີ້ ບ່າວຊຽງເວົ້າມື້ວານນີ້. ໂດຍ ພໍ້ກັນຢູ່ບ້ານ ບ່າວຊຽງບອກວ່າມື້ນີ້ເດີນທາງ. ໂດຍ ໜ້າຊິຮອດມື້ນີ້ແຫຼະ ແລ້ວກະຊິມາຫາຊຸມເຈົ້າຢູ່ມື້ນີ້. ໂດຍ ເນາະ ແລ້ວກະມື້ອື່ນພຸ້ນ ຕາມເບິ່ງຊິນັດ. ໂດຍ ຊື້ອີ່ຫຍັງກັນ ເພາະທາງພໍ່ໂຕກະບໍ່ໃຫ້ເພິ່ນໄປໃສເດີ. ໂດຍ ນັດກັນ ລາວໄປຫຍັງກໍ? ໄປເສຍຫຍ້າ. ເຂົ້າ ບໍ່ກໍ ເປັນຫຍັງ? ອັນນັ້ນ ແມ່ລາວນັ້ນໄປເສຍຫຍ້າ. ພໍ່ລາວນັ້ນໄປຢາມ ຈັກພາສາເຈົ້າເອີ້ນອີ່ຫຍັງ ເຂົາ ແຫ້ວບໍ່? ແມ່ນ ໄປຢາມແຫ້ວ ໃສ່ ແມ່ນ ໃສ່ແຫ້ວໜູ ໃສ່ແຫ້ວ ແມ່ນ ໃສ່ຫຼັກໄວ້ເນາະ. ໂດຍ ຫຼັກແຫ້ວ ໃສ່ແຫ້ວໄວ້ ໂດຍ ແລ້ວໄປຢາມ ໄປຢາມ. ຢ່າວ່າໄດ້ໂຕຫົງໂຕພານໄປຈັກເຮີ້ຍເນາະ ຄັນໄດ້ພານກໍ ບໍ່ເຄີຍລາວໄດ້ ເນາະ ມັນບໍ່ຄ່ອຍມີ ໄດ້ແຕ່ໜູ. ໜູ ແລ້ວກັບ ຈັກອີ່ຫຍັງໂຕ ໄດ້ໜູ ໂຕ ໄດ້ໂຕ ຄືໝາ ໂຕເຫັນ. ແມ່ນ ອໍ ໄດ້ເລື້ອຍຢູ່ແບບນັ້ນເນາະ. ແມ່ນ ໄດ້ຕະຫຼອດແບບນັ້ນ. ໂອ້ ໄດ້ຕະຫຼອດ. ເອົາ ມື້ນີ້ທາງອ້າຍມາຫາກະມີແນວມາຕ້ອນມື້ນີ້ພີ່ນ້ອງເອີຍ. ໂດຍ ຂອບໃຈຫຼາຍໆ. ເອົາເບິ່ງຢູ່ເຄະ ເບິ່ງຢູ່ຫັ້ນເນາະ ຈົກອັນອອກມາເບິ່ງຢູ່ມີຫຍັງແດ່. ໂດຍ ຂອບໃຈຫຼາຍໆ. ເນາະ ເບິ່ງຢູ່ຂະໜົມເນາະ. ໂດຍ ນີ້ຂະໜົມ ຂະໜົມ ຂະໜົມສອງ. ໂດຍ ມີ ມີຫຍັງເນາະ. ເອົາວາງກ່ອນເນາະ ວາງອອກມາເບິ່ງຢູ່ມັນຄົບຢູ່ບໍ່ພີ່ນ້ອງ. ແລ້ວກະອັນນີ້ນ້ຳປາເນາະ ແປ້ງ ແປ້ງນົວ. ອໍ ຖົງບັກໃຫຍ່ພີ່ນ້ອງເອີຍ. ແມ່ນ ເນາະ ໃສ່ຫຼາຍແຊບຫຼາຍ ສ່ຳຊິກິນ ດີໃຈນຳເດ້. ແລ້ວກະ ອັນນີ້ປາແດກເນາະ. ແມ່ນ ແກະບໍ່? ໂດຍ ໂດຍ ເອົາແກະເບິ່ງຢູ່ຫັ້ນເນາະ. ໂອ້ ໂອ້ ໄດ້ແຟັບຖົງບັກໃຫຍ່ໜຶ່ງອັນນີ້ພີ່ນ້ອງເອີຍເນາະ ອີຊີຢ່າງດີເລີຍ. ໂດຍ ແຟັບຖົງໜຶ່ງເນາະ ອ່ານເບິ່ງກ່ອນພີ່ນ້ອງເອີຍ ຄົບຢູ່ບໍ່? ອັນນີ້ນ້ຳຢາລ້າງຖ້ວຍເນາະ ລ້າງຈານ. ຄົບ ເບິ່ງກັນເດີເນາະ ວ່າຈັນໄລ່ເບິ່ງກ່ອນ. ແມ່ເພິ່ນສັ່ງມາ ມັນຊິມີ ແຫຼະ ໂດມີເປີດາ ຢາຊາຫົວເດີນັ້ນເດີ. ໂດຍ ເອົາໄວ້ຊາຫົວ. ໂດຍ ສະກອດໄບພີ່ນ້ອງເອີຍ. ໂດຍ ເດີ ແຟັບຖົງໃຫຍ່ຖົງໜຶ່ງເນາະ. ໂດຍ. ອ່ານເບິ່ງກ່ອນ ສະບູການົກແກ້ວ ໂດຍ ຫົກເນາະ. ໂດຍ. ແລ້ວກະຢາສະຜົມ 30 ຊອງ ນີ້ແລ້ວ ນ້ຳຢາລ້າງຈານສອງຂວດເນາະ. ສອງອັນນີ້ພີ່ນ້ອງເອີຍ ນ້ຳຢາລ້າງຈານແມ່ນບໍ່? ສອງ ຊອງ. ໂອເຄເນາະ ຄົບ ໄລ່ເບິ່ງກ່ອນ. ແລ້ວກະສະອາດແລ້ວບັດນີ້ ແຕ່ລະເທື່ອບໍ່ເຄີຍໄດ້ໃຊ້ ບໍ່ເຄີຍໃຊ້ເລີຍ. ສອງ ສະກອດລ້າງຖ້ວຍ ເຮືອນ ເຂົາ ເຮືອນຄົນອື່ນຍັງເຂົາໄດ້ໃຊ້. ແລ້ວກະຜົງຊູລົດສອງຫໍ່ ນ້ຳປາລ້າສອງ ນ້ຳປາສອງ ມາມ່າກ່ອງໜຶ່ງເນາະ ຄົບນະ. ເອົາໄວ້ຕົ້ມກິນເດີຍາຍເດີ ມີເດີ. ໂດຍ. ເນາະ. ໂອ້ຍ ພີ່ນ້ອງເອີຍເນາະ. ອ້າວ ອັນນີ້ນ້ອງສາວ. ແມ່ນ. ເນາະ. ໂດຍ. ເອົາ ສຳລັບພີ່ນ້ອງເອີຍເນາະ ຈັ່ງໃດກະໄດ້ດິນໄດ້ດອນນະ. ອັນນັ້ນ ບາດນີ້ ແຕ່ລາວເຈັບວ່າໄດ້ບຳລຸງຕະຫຼອດ ເນາະ ເຈົ້າມາຢ້ຽມແບບນີ້ ໄດ້ມີກິນ ມີຂະໜົມ ມີນົມ ມີຫຍັງກິນຕະຫຼອດເນາະ. ໂດຍ. ແຂງແຮງໄວ ແຂງແຮງໄວ ໄດ້ເລືອດຫຼາຍ. ເນາະ ເຮັດອັນຊີ້ໄດ້ບໍ່ຫຳ? ເຮັດຊີ້ໄດ້ບໍ່? ໄດ້. ເຮັດຊີ້ໄດ້ບໍ່? ຍັງບໍ່ໄດ້ບໍ່? ຕະແນ ຕະແນ ອັນຕະ ລອງຢູ່ ຕະແນ ເບິ່ງນີ້ເດ້ ຕະເບ. ໂອ້ ໂອ້ ຊ່ອຍຕົວເອງໄດ້ເດ້ນີ້ ພີ່ນ້ອງ. ແຕ່ກໍຄ່ອຍໆເນາະ. ໂດຍ. ຄ່ອຍໆເຮັດກ່ອນ ຍັງບໍ່ຟ້າວເຮັດແຮງເດີ. ໂດຍ. ເຮົາຢ້ານ ຢ້ານມັນຫັກອີກ. ມື້ນັ້ນລູກເຮົາກໍບອກອີກ ລາວຢືນ ເຮົາກໍເບົາສຽງ ກໍບອກລາວຕະຫຼອດ ບໍ່ຢືນໄດ໋. ຄັນຢືນເຮົາບໍ່ມາແລ້ວເຮືອນເຈົ້າ ເຮົາຢ້ານ. ເນາະ ເບິ່ງຢູ່ບາດແຜມັນຫຳ ເບິ່ງຢູ່ ແຮງ. ໂອ້ ເພິ່ນ ໂອ້ ເພິ່ນຜ່າຂຶ້ນໄກເຕີບເນາະ. ໂດຍ. ປະມານຄືບເລີຍພີ່ນ້ອງ. ໂດຍ. ນີ້ ເຫຼັກບໍ່ຢູ່ຂ້າງໃນນີ້? ແມ່ນ. ບາດມັນຫາຍນີ້ກໍຕ້ອງໄປເອົາອອກໄດ້ນີ້ເນາະ. ເຂົາດຶງແບບນີ້ແລ້ວເຂົາໃສ່ເຫຼັກບ່ອນນີ້. ອໍ ໂດຍ. ຕ້ອງໄດ້ອັນ ບາດມັນເຊົານີ້ກໍຕ້ອງໄດ້ໄປຜ່າອອກອີກເດ້ນີ້ພີ່ນ້ອງ ເຫຼັກ. ໂດຍ. ຈົນຖ້າມັນດີພຸ້ນແຫຼະ ເປັນປີພຸ້ນແຫຼະ. ໂດຍ. ຈັ່ງໄດ້ເອົາໄປຜ່າເອົາເຫຼັກອອກອີກ. ໂດຍ. ເນາະ. ໂຊກດີຂອງບັກຫຳເພິ່ນພີ່ນ້ອງເອີຍເນາະ. ໂດຍ. ທີ່ວ່າຜ່າຕັດໄດ້. ໂດຍ. ຄືເຄສຂອງນ້ອງອັນນ້ຳເຜິ້ງທີ່ຢູ່ບ້ານອາລາງນີ້ຜ່າບໍ່ໄດ້ນະ. ໂດຍ. ໄປຮອດຝັ່ງໄທເພິ່ນກະຜ່າໄດ້ຢູ່ ແຕ່ວ່າໃຊ້ເງິນຫຼາຍຕອນນະ. ອັນນີ້ເບິດເທົ່າໃດກໍບໍ່ ສຽງບໍ່? ບໍ່ຈື່ ຄ່າຜ່າຕັດນີ້ ຄືວ່າ 8 ລ້ານບໍ່? ຄືວ່າ 8 ລ້ານນີ້ແຫຼະ ສະເພາະຄ່າຜ່າຕັດຫັ້ນນະ. ໂດຍ. ຄ່າແພດຄ່າໝໍເພິ່ນກໍຕ່າງຫາກອີກ. ໂດຍ. ແລ້ວກໍຄ່າກິນຄ່າຢູ່ ຄ່າຫຼັບຄ່ານອນນັ້ນແຫຼະເນາະ. ໂດຍ ໂດຍ. ເບິດຫຼາຍຢູ່ໄດ໋ວ່າຊັ້ນຊະພີ່ນ້ອງເອີຍ. ນຳເຮົາກໍໝົດ 9 ລ້ານ ລາວໃຫ້ໝົດເລີຍ. ອໍ ອັນເງິນເຈົ້າເອົາໃຫ້ເພິ່ນບໍ່? ເງິນບ່າວສຽງເອົາໃຫ້. ອໍ ອັນເອົາປະໄວ້ນຳເຈົ້ານັ້ນ. ແມ່ນ. ເບິດເລີຍເນາະ. ແມ່ນ. ໄປຢາມນ້ອງບ່າວຕະໂລແດ່. ເອົ້າ ນ້ອງບ່າວຕະໂລເຮົາໃຫ້ລາວລ້ານໜຶ່ງ ແລະລາວຕິດໜີ້ໃຫ້ເຂົາສັກຢາໃຫ້ລາວ ພໍດີທັງໝົດນັ້ນລ້ານປາຍ. ອໍ ແລະເຮົາຈ້າງລົດສາມລໍ້ໄປກັບອີກ 4 ແສນ ກໍໝົດ 2 ລ້ານ. ເຈົ້າລົງໄປຕອນນັ້ນນະ ໄປຢ້ຽມນ້ອງຕະໂລນຳບໍ່? ໂດຍ. ເຮົາກໍເວົ້າວ່າ ເວົ້າສຽງໝົດເລີຍເງິນເຈົ້າ ເຮົາໄປຢ້ຽມນ້ອງບ່າວຕະໂລແດ່. ເປັນໃດ ເປັນໃດ ລາວໄປຢ້ຽມລາວ ລາວຈື່ເຈົ້າຢູ່ບໍ່? ຈື່. ລາວດີໃຈ. ຕອນທຳອິດນັ້ນເຮົາມາຕໍ່ໜ້າຄຸກນັ້ນ ເຮົານ້ຳຕາໄຫຼ. ນ້ຳຕາໄຫຼຊຶ້ງໂລດແຫຼະແບບນີ້. ໄປເຫັນລາວ ພັດລາວເຫັນເຮົາ ລາວດີໃຈ. ເຮົາກໍບໍ່ໄຫ້ອີກ. ລາວຖາມຫຍັງຢູ່ບໍ່? ຖາມຫາ ລາວຖາມ ລາວບອກວ່າໃຫ້ບອກບ່າວຕະໂລເດີ ຄັນຍັງເອົາໄວ້ດົນນີ້ຕາຍ. ເຮົາກໍໂຕລາວແບບນີ້. ລາວສັ່ນ ລາວເປັນລອຍບໍ່? ສັ່ນໝົດ. ແຕ່ລາວໄປຢູ່ນັ້ນບໍ່ມີໃຜມາຢາມເລີຍ. ເຮົາໄປຫາຄັ້ງແລກເຮົານັ້ນແຫຼະ ໂດດນະລີເຮົາຖ້າ ລາວບໍ່ກ້າອອກ ລາວຄິດບໍ່ແມ່ນ ລາວຢ້ານວ່າບໍ່ແມ່ນພີ່ນ້ອງ. ແມ່ນ ບໍ່ເຄີຍ. ສາມເທື່ອເຂົາໄປເອົາ ລາວຈຶ່ງອອກ. ບອກຢູ່ບໍ່ວ່າ ອອກກະເບື້ອງນີ້ກະເຂົາຈັບ ເບື້ອງນີ້ກະເຂົາຈັບ ລາວຍ່າງ ລາວຍ່າງບໍ່ໄດ້ ເຊັດໆ ແມ່ນ. ມັນຊິຫຼົບແບບນັ້ນ ຍ່າງແບບມັນຢາກຫຼົບແບບ ເປັນເປ້ຍ. ແມ່ນ. ເພາະວ່າຢູ່ດົນເດ້ເນາະ. ແມ່ນ. ຈັກຮອດແລ້ວບໍ່ປີໜຶ່ງຂອງລາວໄປນີ້? ຮອດໄດ້ປີປາຍເນາະ. ໄດ້ຍິນຄືວ່າ 3 ປີນີ້ແຫຼະ. ເພິ່ນໃຫ້ຢູ່ຫັ້ນບໍ່? ບໍ່ ຕອນລາວ ຂ້າລາວໄປນີ້ນະ ຂ້າລາວເຂົ້າໄປນີ້ຮອດແລ້ວບໍ່ 2 ປີ? 3 ປີ. ຮອດສາມແລ້ວ. ແມ່ນ. ດົນເຕີບເດ້ເນາະ. ສາມຫຼືສອງ ບໍ່ໄດ້ຖາມ. ປະມານສອງນີ້ແຫຼະ. ແມ່ນ. ປະມານປີປາຍຊິເຂົ້າ 2 ປີນີ້ແຫຼະ. ແມ່ນໆ ເນາະ. ເພາະວ່າຊ່ວງອັນທີ່ອັນພວກເຮົານີ້ແຫຼະເອົາມອບເງິນໃຫ້ເພິ່ນ. ໂດຍ. ເທົ່າໃດກໍຕອນນັ້ນກໍ ໂດຍ 7-8 ລ້ານບໍ່? ໂດຍ. ເນາະ. ເຮົາເອົານ້ຳຫວານໂຕເຮົາເອົາໃຫ້ລາວນັ້ນ ລາວກິນເລີຍແບບນີ້ແຫຼະ ແບບນີ້. ແຕ່ເຮົາບໍ່ໄດ້ໃຫ້ ເຮົາເຫັນລາວດີໃຈ ເຫັນເຮົາ ລາວດີໃຈ ລາວກໍດີໃຈເນາະ. ແມ່ນ. ໂອ້ ໃສ່ພີ່ນ້ອງ ດີແລ້ວ ລາວໄປຢ້ຽມເພິ່ນເນາະ. ໂດຍ. ພໍເພິ່ນມີກຳລັງໃຈ. ໂດຍ. ພໍຄິດວ່າເຮົາບໍ່ປະບໍ່ຖິ້ມເພິ່ນເດ້. ໂດຍ. ບອກຢູ່ບໍ່ວ່າເຂົາຕະໂລະເພິ່ນຍາກບໍ່ໄດ້ມາເນາະ ບໍ່ມີເງິນມາຫາ? ແມ່ນ. ບອກຢູ່. ເຮົາເວົ້າລາວວ່າ ເຈົ້າກໍເຫັນຕອນຢູ່ນຳກັນຕະຫຼອດກັບອ້າຍເຈົ້າ ຫາເຊົ້າກິນຄ່ຳ ສິບຊາວບໍ່ໄດ້ຮອດດອກເຊໂນ ເຮົາເວົ້າ. ເຮົາກໍດີໄປຜ່າຕັດ ຜ່າຄຳດີ ແລະມາຢາມເຈົ້າເລີຍ. ເຮົາວ່ານະ. ໂອ້ຍ ຖ້າມີເງິນມີຄຳອີກກ່ອນຊັ້ນເນາະ ຈັ່ງ ລາວຮູ້ຈັກດອກ ບ່າວຕະໂລະບໍ່ມີ. ເພາະວ່າກີ້ກໍເຫັນກັນຢູ່ເນາະ. ແມ່ນ. ເຫັນເຂົ້າໄປຫາຕະໂລະເມື່ອກີ້ນີ້ ເພິ່ນກໍວ່າຢາກໄປເອົານ້ອງອອກມາຢູ່ພີ່ນ້ອງເນາະ ແຕ່ວ່າບັດຈັກຊິໃຊ້ເງິນໃຊ້ຫຍັງເທົ່າໃດແລ້ວເນາະ. ເຮົາຄິດອີ່ຕົນ ເຮົາມາເລົ່ານຳບ່າວຕະໂລະກໍນ້ຳຕາໄຫຼ ເຮົາວ່າ ຢ່າເອົາໄວ້ນ້ອງດົນນະ ເຮົາວ່າ ຢ້ານລາວເສຍ ເສຍຢູ່ພຸ້ນ ເສຍຢູ່ເຮືອນເຮົາໄຄແນ່ ເນາະ. ຕາມເຮົາເຮັດນັ້ນລາວອ່ອນເພຍຫຼາຍ. ເຮົາກໍບໍ່ໄດ້ປິດບັງ ເຮົາເວົ້າຄວາມຈິງໃສ່ອ້າຍລາວ. ເຫັນຕະໂລະເພິ່ນກໍເສົ້າໆ ເມື່ອກີ້ນີ້ພີ່ນ້ອງ ເຫັນເວົ້າເຖິງເລື່ອງນ້ອງເນາະ. ໂດຍ. ກະເລື່ອງເອົາອອກມານີ້ກໍຈັກຍັງບໍ່ທັນໄດ້ຖາມເພິ່ນເນາະ ຕ້ອງໃຊ້ເງິນເທົ່າໃດເນາະ. ໂດຍ. ຕ້ອງເອົາເງິນໄປຈ່າຍເພິ່ນເທົ່າໃດເທົ່າໃດແດ່ ອັນນີ້ກໍຍັງບໍ່ຮູ້ເລີຍພີ່ນ້ອງ. ໂດຍ. ກໍຕ້ອງປຶກສາເບິ່ງເພິ່ນອີກເນາະ. ໂດຍ. ຕ້ອງຖາມທາງກົມອັນນັ້ນເພິ່ນພຸ້ນແຫຼະພີ່ນ້ອງເນາະ. ມັນຢາກເອົາຜູ້ນີ້ອອກມານີ້ຕ້ອງໃຊ້ເງິນເທົ່າໃດເນາະ. ໂດຍ. ຕ້ອງເສຍເງິນບໍ່ ເທົ່ານັ້ນເທົ່ານີ້ນະ ຈັ່ງວ່າກັນອີກຕອນນັ້ນເນາະ. ເຮົາເວົ້າບໍ່ໄດ້ເສຍຫຼາຍດອກ ເຮົາຂໍວ່າລາວບໍ່ສະບາຍ. ຂໍມາປົວເນາະ. ແມ່ນ. ເອົາອອກມາປິ່ນມາປົວ ຄືຊິເບິດບໍ່ຫຼາຍດອກ. ແມ່ນໆ ມາປິ່ນປົວລາວເປັນລອຍແບບນັ້ນ. ໂອ້ຍ ພີ່ນ້ອງເນາະ ຂອບໃຈທາງສາວປັນຫຼາຍໆເນາະ ທີ່ເປັນທຸກສິ່ງທຸກຢ່າງເລີຍ ອັນນີ້ພີ່ນ້ອງເອີຍເນາະ ບໍ່ວ່າຊິທັງຕະໂລະ ແລະກະທັງຄຳດີ ລຸ້ນກັນມື້ອື່ນເດີຊະເດີ. ໂດຍ. ເນາະ ດຽວຊິມາຍິນດີນຳອີກ. ໂດຍ. ເນາະ ຍິນດີທັງຜູ້ຂາຍໃຫ້ ແລະກະຍິນດີກັບນ້ອງຄຳດີນຳເນາະ. ໂດຍ. ທີ່ຈະໄດ້ມີດິນຢູ່ແລ້ວບາດນີ້. ໂດຍ. ໂອ້ຍ ຂອບໃຈເອື້ອຍປັນເພິ່ນຫຼາຍໆເນາະ. ແລ້ວກະມື້ນີ້ ຫຳເນາະ ຂອບໃຈທາງແມ່ເພິ່ນແດ່ ເພິ່ນຝາກແນວຢູ່ຂອງກິນມາໃຫ້ເນາະ ຂອບໃຈແມ່ເພິ່ນແດ່ເດີ. ນີ້ ແມ່ເພິ່ນຢູ່ທາງປະເທດສະວິດເຊີແລນ. ໂດຍ. ເພິ່ນເປັນຄົນໄທເນາະ. ໂດຍ. ຂອບພະຄຸນເດີ ຊັ້ນເວົ້າຢູ່ ເວົ້າຢູ່. ຂອບພະຄຸນເດີແມ່. ໄປ ຂອບພະຄຸນເດີແມ່. ຂອບຄຸນເດີແມ່. ທີ່ມອບຂອງໃຫ້ຊັ້ນ. ທີ່ມອບຂອງໃຫ້ ທີ່ມອບຂອງໃຫ້. ທີ່ມອບຂອງໃຫ້. ຂໍໃຫ້ແມ່ຢູ່ດີມີແຮງເດີ. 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 ໂດຍ ໂດຍ ໂອ້ຍ ພີ່ນ້ອງເອີຍ ຂອບໃຈເດີແມ່ເດີ. ໃຫ້ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍກວ່ານີ້ອີກ. ໂດຍ. ໃຫ້ຄິດສິ່ງໃດໃຫ້ໄດ້ສິ່ງນັ້ນ. ໂດຍ. ຂອບໃຈຫຼາຍໆ ດີໃຈນຳ. ໂດຍ. ທາງສາວປັນນຳເດີ. ໂດຍ. ເນາະ. ໂດຍ. ທີ່ມາແປໃຫ້ມື້ນີ້ກໍໄດ້ເປັນທຸລະໃຫ້ເລີຍພີ່ນ້ອງເອີຍເນາະ. ໂດຍ. ມື້ອື່ນຊິມາດີໃຈນຳອີກເດີ. ໂດຍ ໂດຍ. ເນາະ ມື້ນີ້ທາງບ່າວຈັນໄປທາງອື່ນຕໍ່ກ່ອນເດີ. ໂດຍ ໂດຍ. ເນາະ ຂອບໃຈທາງສາວປັນຫຼາຍໆເນາະ. ພີ່ນ້ອງເອີຍ ເອົາເກັບໄວ້ເດີຫຳເດີ. ໂດຍ. ເອົາໄວ້ກິນເດີ. ໂດຍ. ເນາະ ເປັນພວກອັນນີ້ນະພີ່. ເອົາ ດຽວປ້າເຜິ້ງເພິ່ນຊິຂຶ້ນມາອັບເດດນຳອີກເນາະ. ໂດຍ. ເອົາ ມາເນາະ ຂອບໃຈທາງສາວປັນຫຼາຍໆ. ໂດຍ. ເກັບໄວ້ເດີ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ໂອ້ຍເນາະ ດີໃຈ ດີໃຈພີ່ນ້ອງ. ຝົນກໍມາແລ້ວ ຈັກໜ້ອຍຝົນຮົ່ວໃສ່ອີກເດ້ນີ້ເນາະ. ເນາະ ໂອເຄພີ່ນ້ອງເອີຍເນາະ ກະຖືວ່າ ໂອ້ຍ ຫາຄົນໃຈດີ ໃຈກຸສົນແບບນ້ອງປັນເພິ່ນນີ້ບໍ່ມີອີກແລ້ວພີ່ນ້ອງເອີຍເນາະ. ສາວປັນເພິ່ນນີ້ຖືວ່າງົດງາມອີ່ຫຼີ ຈິດໃຈເນາະ. ແບ່ງທີ່ແບ່ງດິນໃຫ້ ແລະກະຊ່ອຍທຸກສິ່ງທຸກຢ່າງໂດຍທີ່ບໍ່ໄດ້ຫວັງອີ່ຫຍັງເລີຍພີ່ນ້ອງເອີຍເນາະ. ໄປນຳແພດນຳໝໍ ໄປເບິ່ງສ່ຳລູກໆຕົວເອງ ວ່າຊັ້ນ ສ່ຳຄົນໃນຄອບຄົວຕົວເອງເນາະ ທັງທີ່ຄອບຄົວລາວກໍຍັງບໍ່ທັນແລ້ວຊ້ຳ ເຮືອນຊານກໍໄດ້. ໂອ້ ຕາຍ ຕາຍ ພີ່ນ້ອງເອີຍເນາະ. ກະເນາະ ຂອບມົກຂອບໃຈແທນທາງຕະໂລະ ແລະກະແທນທາງຄອບຄົວອັນນີ້ອີກ ພີ່ນ້ອງ ນ້ອງຄຳດີເນາະ ທີ່ວ່າມີສາວປັນເພິ່ນຍື່ນມືເຂົ້າມາຊ່ອຍ ກະ 20 ລ້ານ ພີ່ນ້ອງເອີຍເນາະ. ສະຫຼຸບແລ້ວເດີເນາະ ບໍ່ແມ່ນວ່າໃຫ້ຊື່ໆແລ້ວກໍໄດ້ເນາະ ເປັນດິນມູນມັງ ລາວກໍເສຍດາຍຢູ່ວ່າຊັ້ນ ບໍ່ໄດ້ຢາກໃຫ້ແຫຼະເນາະ. ກະ ດຽວຕິດຕາມເບິ່ງທາງຊ່ອງຂອງບ່າວຊຽງເພີ່ມເຕີມວ່າຊິເປັນຈັ່ງໃດເນາະ ພີ່ນ້ອງເນາະ. ກະ ຂອບພະຄຸນຫຼາຍໆ ມື້ນີ້ທາງບ່າວຈັນກະຂອບພະຄຸນທາງແມ່ເນາະ ຈາກປະເທດສະວິດເຊີແລນເນາະ ເພິ່ນຝາກເຄື່ອງຢູ່ຂອງກິນມາໃຫ້ນ້ອງເພິ່ນວ່າຊັ້ນມື້ນີ້. ກໍຂອບພະຄຸນເດີແມ່ເດີເນາະ ຢູ່ດີມີແຮງເນາະ ລ່ຳລວຍ ລ່ຳລວຍເນາະ ສຸຂະພາບຮ່າງກາຍແຂງແຮງ ຈະເລີນຮຸ່ງເຮືອງໜ້າທີ່ການງານເນາະ. ມື້ນີ້ທາງບ່າວຈັນຂໍຕົວກ່ອນ ສະບາຍດີເດີເນາະ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ໄປພີ່ນ້ອງເອີຍ.